ກະໄດ້ ກ້ວຍຫຍັງກະໄດ້. ກ້ວຍນ້ຳວ້າ ກ້ວຍ ແທ້ດີທີ່ສຸດກໍຄືກ້ວຍນ້ຳວ້າ. ໂອ້ ໂອເຄ ກ້ວຍນ້ຳວ້າທີ່ນ້ອງບອກແຄ່ນັ້ນລະ. ໂດຍ ຂອບໃຈເດີ. ແລ້ວກະໄດ້ຍິນວ່າເຈົ້າເປັນມົດລູກ ວ່າມົດລູກອັກເສບ. ໂດຍ ທີ່ວ່າເຈັບທ້ອງເປັນຮອບເດືອນ ໂຕນັ້ນເຂົາເອີ້ນວ່າມົດໜອງຫົວ. ແລ້ວກະສັງເກດເບິ່ງ ແມ່ໜອງຫົວກະຈົນໜ້າແດງອົງໆ ຈາກຄົນປ່ວຍ ບ່າວໄລຮູ້ດີ. ໂດຍ ແລ້ວກໍໜອງຫົວຈາກຜິວດຳໆ ກໍເປັນສີຊົມພູອ່ອງຕ່ອງປານສາວສ່ຳນ້ອຍ. ເນາະ ພີ່ນ້ອງເອີຍ ມາແຕ່ພະລານແລ້ວ ເອີຍ ບໍ່ແມ່ນ ມາແຕ່ເຊໂປນແລ້ວ ພີ່ນ້ອງເອີຍ. ຍັງເມົາແຫຼະ ແຕ່ມື້ວານນີ້ຢູ່ ເມົາເດີໆຢູ່ ພີ່ນ້ອງເອີຍ. ໂທ້ ລາວໄປເຮັດສຳມະໂນເນາະ. ສະບາຍດີເດີ ໄດ້ແລ້ວບໍ່? ໄດ້ຂະໜົມຄົວ. ແມ່ນ ໄປແຕ່ຈັກໂມງ? ໄປແຕ່ 7 ໂມງ. ເອົາຂະໜົມ. ຂອບໃຈເດີ. ໂດຍ ບ່າວບຸນຄົງບໍ່ພາໄປນະ? ໂດຍ. ເພິ່ນພາໄປເຮັດຫຍັງແດ່ແລ້ວ? ຍັງມີແຕ່ໄປ ມື້ນີ້ເຂົາຕ້ອງຖາມ ແບບວ່າເຂົາຕ້ອງຖາມແບບວ່າເອື້ອຍນ້ອງອີ່ຫຍັງແບບນັ້ນເດ້. ແລ້ວແບບວ່າໃບທີ່ແບບວ່າ ມັນຕ້ອງມີໃບແບບວ່າຈັດແພດ ແລ້ວບໍ່ ເວລາຈັດແພດເດ້ ແລ້ວມັນມີກາດຜູ້ບ້ານ ແລ້ວນ້ອງ ກໍຕ້ອງເອົາກາໃນບ້ານໄປນຳ. ໂດຍ ແຕ່ນ້ອງລືມເອົາໄປເດ້. ສະແດງວ່າໄປມື້ນີ້ຍັງບໍ່ໄດ້ເຮັດຫຍັງ? ໂດຍ. ຍັງບໍ່ໄດ້ຖ່າຍໂຮງຖ່າຍຮູບ ກໍຍັງບໍ່ໄດ້ຖ່າຍ? ຍັງ. ມື້ອື່ນໄປໃໝ່? ໂດຍ. ອີ່ຫຍັງຫັ້ນນະ? ເຮີ້ຍ. ອ່ະ ຍ້າຍມາຮົ່ມກ່ອນພີ່ນ້ອງເອີຍ ມັນແດດ. ຮົ່ມ. ເມື່ອຍບໍ່? ເມື່ອຍ. ເອີຍ ພຸ້ນໄປຢູ່ຮົ່ມພຸ້ນ. ຢູ່ໃສ? ກິ້ງໄປຢູ່ຮົ່ມ. ນີ້ພໍ່ນັ້ນລາວໂທມາຫາຢູ່ບໍ່? ພໍ່ຫຍັງເນາະ? ພໍ່ພິລົມ. ລາວວ່າຊິໂທມາບອກໄອ້ຢາຮາກໄມ້ ໄອ້ດີ ໄອ້ທີ່ເຈົ້າເປັນນີ້ແຫຼະ ລາວວ່າ. ໂດຍ. ແລ້ວລາວໂທມາຢູ່ບໍ່? ບໍ່ໄດ້ໂທບໍ່? ໂດຍ. ເບິ່ງເຟສລາວກ່ອນພີ່ນ້ອງ ຊິຈຳໄດ້. ພິລົມ ນີ້ນະ. ພິລົມ ນີ້ເດ້. ດຽວຊິໂທຫາລາວເບິ່ງ ໃຫ້ລາວເວົ້າ ລາວວ່າລາວຢາກເວົ້າກັບເຈົ້າ. ໂດຍ. ດຽວລາວຊິບອກລາວວ່າ. ພໍ່ທີ່ວ່າລາວເຄີຍຝາກຢາຮາກໄມ້ມາໃຫ້ທັງນ້ອງຮົວ ນ້ອງບຸດ ພໍ່ນ້ອງບຸດອີ່ຫຍັງຫັ້ນແຫຼະພີ່ນ້ອງເອີຍ. ລາວບໍ່ວ່າງໃຊ່ໄໝ? ໂດຍ ສະບາຍດີ. ຍັງບໍ່ທັນມາຢູ່. ຍັງບໍ່ທັນມາບໍ່? ພໍ່ໄປເກັບຢາງຢູ່. ໂອ້ ເພິ່ນໄປເກັບຢາງບໍ່ພໍ່? ຄັບ. ໂອ້ ຄັບ. ດຽວເຂົາມາ 9 ໂມງ 10 ໂມງ 11 ພຸ້ນນະທ່າ. ໂອ້ ຄັບ ຄັບ ຄັບ. ຜູ້ໃດໂທມາລະ ຊິໄດ້ບອກເພິ່ນ? ອັນ ບ່າວໄລຄັບ. ອໍ ຄັບ ຄັບ. ຄັບຜົມ. ດຽວເພິ່ນລົງມາ ຊິໂທຫາ. ຄັບຜົມ ບັດດີຄັບພໍ່. ຄັບ. ຄັບຜົມ ຄັບ ບັດດີຄັບ. ຄັບ. ພໍ່ລາວບໍ່ຢູ່ຊ້ຳ ໄປເກັບຢາງ 9 ໂມງ 10 ໂມງພຸ້ນແຫຼະ ເພິ່ນມາເນາະ. ໂດຍ. ເປັນຈັ່ງໃດ ໄຄແດ່ລະບໍ່? ຫາ ອັນນີ້ມານັ່ງເກັບເຈືອ ກິ້ງມາໂລດຫະ ອັນໄມ້ຫຍັງໂບງເຈົ້າຫະ ຢູ່ຮົ່ມນີ້. ນີ້ຫຍັງ ອັນນີ້ບໍ່? ບັນໄດຫຍັງອັນນີ້ນະ? ຈັກ ບັນໄດເຂົາ ປີນຂຶ້ນຕິ. ເອົາທາງສູງໆຫັ້ນມານັ່ງ ມັນຈັ່ງບໍ່ເປື້ອນໂຊກ. ບໍ່ ນັ່ງນີ້ກໍໄດ້. ອ້າຍຍັງນັ່ງຄືກັນບໍ່? ບໍ່ ໄດ້ຢູ່. ໄດ້ບໍ່? ຢ້ານເຈົ້າແຫຼະມາແຕ່ໄກໆ ຢ້ານວ່າເມື່ອຍ. ນ້ອງນັ່ງແບບນີ້ກໍໄດ້. ໄປຮອດເຊໂປນພຸ້ນຕິ? ໂດຍ. ເມື່ອຍເດ້ພີ່ນ້ອງເອີຍ ແດດຊ້ຳ ເຫຍົາແລ້ວເນາະ ເພື່ອມາຮອດ. ໄປແຕ່ 7 ໂມງ ດຽວນີ້ 10 ໂມງເນາະ. ຕອນນີ້ 10 ໂມງ 11 ໂມງຍັງນະ. ຢູ່ໃນໂຮງການບໍ່ຮອດຊົ່ວໂມງໜຶ່ງ ໄດ້ບໍ່ 30 ນາທີ. ກຳລັງໄປເດີນເລື່ອງສຳມະໂນເນາະ. ໂດຍ. ດຽວລໍລຸ້ນກັນເບິ່ງມື້ອື່ນອີກພີ່ນ້ອງເອີຍ. ຍັງບໍ່ໄດ້ກິນເຂົ້າເຊົ້າໃຊ່ໄໝ ຈັກໄປນະບໍ່? ກິນແລ້ວ. ກິນແລ້ວ. ໂດຍ. ເຫັນແລ້ວບໍ່ເຮືອນນ້ອງໄຊ? ເຫັນແລ້ວ. ເຫັນແລ້ວເນາະ. ໂດຍ. ງາມບໍ່? ງາມ. ຮ້ານຄ້າກໍແມ່ນນະ. ໂດຍ. ລາວໄດ້ບອກຢູ່ບໍ່? ລາວບອກມື້ນັ້ນ. ເຈົ້າໄປໄດ້ຈັກມື້ແລ້ວນີ້? ແລ່ນໄອ້ສຳມະໂນນີ້. ຫາກໍມື້ນີ້. ມື້ນີ້ບໍ່? ໂດຍ. ຕ້ອງມີໃບຈ້ຳກາແຕ່ພີ້ໄປເນາະ. ໂດຍ. ແລ້ວກະຊື່ພໍ່ຊື່ແມ່ ຊື່ເອື້ອຍຊື່ນ້ອງ. ໂດຍ. ອາຍຸ ຍາດຕິພີ່ນ້ອງມີຈັກຄົນຈັກຄົນເນາະ. ໂດຍ. ໃສ່ລົງໃນຫັ້ນ. ແລ້ວຄືເອື້ອຍເຈົ້າເພິ່ນອອກເຮືອນຕ່າງບໍ່ໄດ້ ເພິ່ນຊິໃສ່ຢູ່ບໍ່? ລາວວ່າຍັງຖາມເດ້. ລາວຍັງຖາມມື້ກີ້ນີ້ ລາວກໍຍັງຢາກໄດ້ໃບສຳມະໂນຄົວລາວອີກ ວ່າລາວຢາກເບິ່ງເດ້. ຢາກໄດ້ສຳມະໂນຄົວໂຕເກົ່າ? ບໍ່ ເອົາໂຕແບບວ່າຂອງເອື້ອຍນີ້ແຫຼະ ແຕ່ລາວແບບວ່າຢາກເບິ່ງອາຍຸປີເກີດເອື້ອຍ. ອໍ ຊິເອົາຂອງເອື້ອຍເຈົ້າໄປ. ໂດຍ. ຖ່າຍຮູບ ລາວໃຫ້ຖ່າຍຮູບກໍໄດ້ລາວເວົ້າ. ໂດຍ. ຖ່າຍຮູບໄປເນາະ. ໂດຍ. ຊິໄດ້ເບິ່ງອາຍຸ ເພິ່ນວ່າປະມານຈັກອາທິດ ຄັນເຮັດດຳເນີນການຈັ່ງໄດ້? ຈັກ ຍັງບໍ່ໄດ້ຖາມ ລາວເວົ້າໃຫ້ຕ້ອງແບບວ່າຖາມອີ່ຫຍັງກໍຕ້ອງແບບວ່າຕ້ອງເອົາໃບສຳມະໂນຄົວເອື້ອຍອີ່ຫຍັງເຫັນ ແລ້ວກໍຈ້ຳກາໃນບ້ານອີ່ຫຍັງແບບນັ້ນເນາະ. ໂດຍ. ແບບວ່ານ້ອງບໍ່ເຄີຍໄດ້ ແລ້ວລາວກໍຕ້ອງຢາກໄດ້ແບບວ່າ ໂດຍ. ຈ້ຳກາໃນບ້ານເນາະ ວ່າເຮົາຢູ່ບ້ານຫຍັງບ້ານຫຍັງເນາະ. ໂດຍ. ຂຶ້ນກັບບ້ານໃດ. ແລ້ວຕ້ອງເອົາຕົວນັ້ນໄປຢືນຢັນເນາະ. ໂດຍ. ຮ້ອນຊ້ຳພີ່ນ້ອງ ໂອ້ຍ ໄປຕ້ອງໄປແຕ່ເຊົ້າ ໄປເຊໂປນ ແລ້ວກະຊ່ວງແລງເອົາ. ຕອນເຊົ້າ 7 ໂມງ ໄປກັບກອງມີມື້ເຊົ້ານີ້. ໂດຍ. ນ້ອງກອງມີກັບເພິ່ນພາໄປບໍ່? ປີນຂຶ້ນນະ ມານອນ. ໂອ້ ຊິລົ້ມນະທາງນີ້ກະ. ຊື້ມາແລ້ວບໍ່ຄາດ? ຊື້ຫຍັງ? ຄາດກວດ ຍັງຢູ່. ໂອເຄ ມື້ນັ້ນລືມພີ່ນ້ອງ ລືມ. ເພິ່ນໂທມາແລ້ວນີ້ ພໍ່ພິລົມໂທມາແລ້ວ. ຄັບ ສະຫວັດດີຄັບພໍ່. ຄັບ ສະຫວັດດີຄັບ. ຄັບ ຕອນນີ້ຜົມຢູ່ກັບນ້ອງຫຼອກແຄເພິ່ນເດີຄັບ ທີ່ວ່າພໍ່ຢາກຄຸຍກັບນ້ອງເພິ່ນນະຄັບ. ຄັບ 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 ດຽວ ພົງໄປຫາກັບບໍ່ ຄັບ ເວົ້າບໍ່ໄດ້ ຄຸຍກັບພໍ່ເພິ່ນ ເວົ້າພາສາລາວກັບພໍ່ເພິ່ນໂລດ. ໂດຍ ສະບາຍດີ. ຄັບ ສະຫວັດດີຄັບ ນ້ອງດອກແຄ ພໍ່ FC ເບິ່ງມາດົນແລ້ວ ໂດຍ ແລ້ວກະລິຕົນ ຢາກຖາມວ່າອັນຕໍ່ນ້ຳນັ້ນຊິຕໍ່ມາໃຊ້ບ້ານ ຫຼືຊິມາຫົດສວນກ້ວຍ? ອໍ ບໍ່ໄດ້ເອົາແລ້ວ ແບບວ່ານ້ຳລິນນະ ຊິເອົາເຂົ້ານ້ຳປະປາເອົາ ແບບວ່ານ້ຳນັ້ນໂຕມັນຍາກ. ຢ້ານເວລານຳ ໂດຍ. ຍາກງ່າຍບໍ່ສຳຄັນ ກໍຄືຖາມວ່າຊິເອົາມາໃຊ້ສະເພາະໃນຄອບຄົວເຈົ້າຂອງ ຫຼືຊິເອົາມາໃຊ້ໃນສວນ? ບໍ່ ໃຊ້ໃນຄອບຄົວ. ຄັນໃຊ້ໃນຄອບຄົວນີ້ກະໃຫ້ໃຊ້ນ້ຳປະປາຖືກຕ້ອງແລ້ວ. ໂດຍ. ແຕ່ວ່າຄັນຕໍ່ນ້ຳນັ້ນ ພໍ່ນັ້ນຕໍ່ໄດ້ ບໍ່ວ່າຊິສູງຊິຕ່ຳ ມີວິທີເຮັດ ພຽງແຕ່ຢາກຮູ້ຄວາມໝາຍ. ໂດຍ. ແລ້ວທີ່ວ່າເຈົ້າເປັນເຈັບທ້ອງ ພໍ່ເບິ່ງໃນຄລິບນັ້ນ ພໍ່ເລີຍຄິດວ່າເຈົ້າເປັນໂລກກະເພາະແມ່ນບໍ່? ໂດຍ ເປັນໂລກກະເພາະນຳ. ຖ້າໂລກກະເພາະນັ້ນຄືແມ່ນ້ອງຫົວ ແລ້ວກະບ່າວບຸນຄົງ ພໍ່ຊ່ອຍຢາຮັກສາຈົນຫາຍແລ້ວ ຄືຢານັ້ນກະຄືຢູ່ສວນເຈົ້າ ຄືຕົ້ນກ້ວຍ. ຕົ້ນກ້ວຍ. ອັນນັ້ນລະ ຕົ້ນກ້ວຍຕົວນັ້ນລະຄືຢາ ກິນແລ້ວມັນຊິຫາຍເລີຍ. ໂດຍ ກິນແບບໃດ? ວິທີເຮັດກໍຄືຕັດເອົາຕົ້ນກ້ວຍມາ ແລ້ວກໍປອກເອົາ ເອົາແຕ່ໝ່ອງຂາວໆ ໝ່ອງສະອາດ ແລ້ວກໍບີບເອົານ້ຳມັນ ບິດເອົານ້ຳມັນ ບິດຄືຈັ່ງເສື້ອຜ້ານີ້ແໝ. ໂດຍ. ເອົາໃສ່ແກ້ວໃສ່ຖ້ວຍໃຫ້ໄດ້ຈັກແກ້ວໜຶ່ງສອງແກ້ວກໍແລ້ວແຕ່ ແຕ່ວ່າກິນແລ້ວມັນຊິຝາດ ກໍຄວນຊິເອົານ້ຳຕານ ເອົານ້ຳໄອ້ຮີມູບອຍແດງໆ ເພີ່ມຄວາມຫວານເຂົ້າໄປ. ໂດຍ. ແລ້ວມັນກໍໂລກກະເພາະຕົວນັ້ນກໍຊິຫາຍໄປເລີຍ ບໍ່ຕ້ອງໄປຊື້ຢາ. ຕົ້ນກ້ວຍນີ້ ເອົາຕົ້ນກ້ວຍແບບໃດກໍໄດ້ບໍ່? ເອົາຕົ້ນກ້ວຍແບບໃດກໍໄດ້ບໍ່? ໄອ້ຢາກໃຫ້ດີກໍຄືຕົວເອົາໜໍ່ມັນ ໜໍ່ກ້ວຍເຈົ້າຫຼາຍໆນັ້ນ. ຕົ້ນກ້ວຍ ເອົາໜໍ່ມັນ ມັນຊິບິດງ່າຍ. ນ້ຳຫວະນີ້ບໍ່ພໍ່? ຮະ? ຕົ້ນກ້ວຍທີ່ວ່ານ້ອງເພິ່ນໄປເຮັດນີ້ບໍ່? ຕົ້ນກ້ວຍຫຍັງກໍໄດ້. ອໍ ກ້ວຍປ່າກໍໄດ້ ກ້ວຍຫຍັງກໍໄດ້. ກ້ວຍນ້ຳວ້າ ກ້ວຍ ແຕ່ດີທີ່ສຸດກໍຄືກ້ວຍນ້ຳວ້າ. ໂອເຄ ກ້ວຍນ້ຳວ້າທີ່ນ້ອງບອກແຄ່ນັ້ນລະ. ໂດຍ ຂອບໃຈເດີ. ແລ້ວກໍໄດ້ຍິນວ່າເຈົ້າເປັນມົດລູກ ວ່າມົດລູກອັກເສບ. ໂດຍ. ທີ່ວ່າເຈັບທ້ອງເປັນຮອບເດືອນ ຕົວນັ້ນເຂົາເອີ້ນວ່າມົດລູກຢ່ອນ. ໂດຍ. ຕົວນັ້ນກໍມີ ພໍມີຫວ່ານ ຫວ່ານຕົວນັ້ນເຄີຍໄປຮັກສາແມ່ນ້ອງຫົວກໍຫາຍແລ້ວ. ຕອນນີ້ພໍ່ສົ່ງໄປຢູ່ບ້ານນ້ອງຫົວ ບ້ານນ້ອງບຸດ ແຕ່ວ່າຄັນມັນໄກ ຄັນຢາກໃຫ້ຄວາມຊ່ວຍເຫຼືອ ພໍ່ກໍຊິສົ່ງໄປໃຫ້. ໂດຍ. ຂອງພໍ່ມັນຫຼາຍຢູ່. ແລ້ວກະໄອ້ບັນຫາເລື່ອງປູກກ້ວຍ ພໍ່ຢາກສົ່ງຄລິບໄປໃຫ້ ຢາກໃຫ້ລູກເຮັດນັ້ນໃຫ້ມັນງາມກວ່ານີ້ ໝາຍຄວາມວ່າເຄືອໜຶ່ງໃຫ້ມັນໄດ້ຈັກ 50 ໂລ. ໂດຍ. ມັນສາມາດເຮັດໄດ້ ແຕ່ພໍ່ສົ່ງຄລິບໄປໃຫ້ແລ້ວລະ ໄປໃຫ້ອັນບ່າວບຸນຄົງ ບໍ່ຮູ້ວ່າເພິ່ນເອົາໃຫ້ເບິ່ງບໍ່ບຸນີ້. ຍັງ. ຄືວິທີເຮັດໃຫ້ມັນເຄືອໃຫຍ່ ແລະໃຫ້ມັນງາມ. ໂດຍ. ແລະໃຫ້ມັນໄດ້ຜົນຜະລິດສູງ ຄືຢູ່ເມືອງໄທນີ້ເຮັດໄດ້. ແລ້ວຢາກໄດ້ ລູກຢາກໄດ້ຄວາມຮູ້ຫຼາຍໆ ກໍຕ້ອງເປັນໝູ່ກັບພໍ່. ໂດຍ. ພໍ່ຈັ່ງຊິຍື່ນມືເຂົ້າໄປຊ່ອຍເຫຼືອໄດ້. ໂດຍ. ພໍ່ຊ່ອຍຄົນລາວມາ 2-3 ປີແລ້ວ ໂດຍຜ່ານໄອ້ບ່າວໄລ ແຕ່ວ່າກໍໄດ້ຜົນມັ່ງ ບໍ່ໄດ້ຜົນມັ່ງ. ໂດຍ. ເພາະວ່າມັນຂາດຄວາມໃສ່ໃຈ ແລ້ວກໍໂຕໜຶ່ງຜິວເຈົ້າມັນຜິວເຫຼືອງເນາະ. ໂດຍ. ໂຕຜິວເຫຼືອງນັ້ນພໍ່ກໍຊ່ອຍໄດ້ ຄືເຈົ້າຂາດເລືອດ ຄືເລືອດຈາງ. ໂດຍ. ໂຕນີ້ພໍ່ກໍຊ່ອຍໄດ້ແລ້ວ ຄືນ້ອງຫົວ ຢາກໃຫ້ບ່າວໄລໄປຖ່າຍຄລິບນ້ອງຫົວ ແລ້ວກໍສັງເກດເບິ່ງ ແມ່ນ້ອງຫົວກໍຈົນໜ້າແດງຕົງໆ ຈາກຄົນປ່ວຍ ບ່າວໄລຮູ້ດີ. ໂດຍ. ແລ້ວກໍນ້ອງຫົວຈາກຜິວດຳໆ ກໍເປັນສີຊົມພູອ່ອງຕ່ອງປານສາວສ່ຳນ້ອຍ. ພໍສົ່ງຢາໄປໃຫ້ນີ້ຄືສົ່ງຟຣີ. ໂດຍ. ຮັກສາຟຣີ ເພາະຢາກໄດ້ແຕ່ບຸນ ແຕ່ບາງຄົນກໍບໍ່ເຊື່ອ ຄັນເຊື່ອພໍ່ຈັ່ງຢາກຊ່ອຍ. ໂດຍ. ຈັ່ງແມ່ບ່າວຕຽງທອງພໍ່ກໍສົ່ງໄປ ແຕ່ວ່າກໍຄົງຊິເກັບໄວ້ ອາດຊິບໍ່ໃຊ້ ຖ້າໃຊ້ຄົງຊິຫາຍແລ້ວ. ໂດຍ. ແລ້ວກໍຫຼາຍຕໍ່ຫຼາຍຄົນ ແລ້ວທີນີ້ສົນໃຈກັບລູກ ຢາກເປັນໝູ່ກັບເຈົ້າ ແລ້ວໃຫ້ບ່າວໄລ ອັນ ໃຫ້ເຮັດເຟສເຮັດຫຍັງໃຫ້ພໍ່ຄຸຍກັບເຈົ້າໄດ້ໂດຍຕົງແດ່ເດີ ຈັ່ງບໍ່ລົບກວນ ອັນ FC ໄອ້ຢູທູບເບີເພິ່ນ. ໂດຍ. ຖ້າເປັນໝູ່ກັນແລ້ວ ຜົນດີມັນຊິເກີດຈາກເຈົ້າຫຼາຍ. ຖ້າເຈົ້າບໍ່ຢາກໃຊ້ນ້ຳປະປາ ບໍ່ຢາກເສຍເງິນ ເຈົ້າກໍຕ້ອງໃຊ້ໂຊລາເຊວເດີ. ເຂົາເອີ້ນວ່າເອົາແສງແດດ ເອົາແສງແດດນັ້ນສູບນ້ຳ. ຢູ່ເມືອງໄທມີລາຄາ 3,500 ບາດ ສູບນ້ຳໄດ້. ໂດຍ. ແລ້ວກໍຫຼາຍຢ່າງ ແຕ່ວ່າມີບ່າວໄລນີ້ລະທີ່ໂທມາ ອັນນີ້ພໍ່ຈັ່ງມັກ ຈັ່ງຊິຊ່ວຍເຫຼືອໄດ້ເຕັມທີ່. ໂດຍ. ເປັນອັນວ່າເຂົ້າໃຈຕາມນີ້ເນາະລູກເນາະ ພໍ່ຊ່ວຍໄດ້ທຸກເລື່ອງທີ່ລູກ ໄອ້ທີ່ເບິ່ງໃນຄລິບວ່າເດືອດຮ້ອນນັ້ນ. ໂດຍ. ພໍ່ໃຊ້ໄດ້ຈິງ ຕອນນີ້ພໍ່ກໍຫົດນ້ຳບັກທຸລຽນແຮງໃຫຍ່ກວ່າຂອງເຈົ້າ. ເຮົາກໍມານີ້ຫົວປຽກໝົດຍອດເຈົ້ານີ້. ມາແຕ່ສວນທຸລຽນເນາະ. ເອີ ມາແຕ່ສວນນີ້ ສວນພໍ່ມັນຫຼາຍນີ້ ຈັ່ງບ້ານເຈົ້ານີ້ ຈັ່ງຄັນເຈົ້າປູກກາເຟນີ້ຊິໄດ້ຫຼາຍກວ່າກ້ວຍ. ໂດຍ. ປູກກາເຟ ພໍ່ປູກນີ້ມັນ 6 ເດືອນກໍຕິດໜ່ວຍ. ເນີ້ຍ ຕົ້ນເບ້ຍກາເຟພໍ່ ນີ້ສວນຂອງພໍ່. ໂດຍ. ເຮັດປ່າທຸລຽນ. ແຕ່ວ່າດິນລູກນີ້ໄດ້ແຕ່ໜ້ອຍດຽວເດ້. ອໍ ມັນບໍ່ຫຼາຍ. ດິນລູກດີທີ່ສຸດແລ້ວ. ໂດຍ. ເອີ ນີ້ເດີ ຫວ່ານທີ່ອັນເຂົາເອີ້ນວ່າຫວ່ານສັກມົດລູກນັ້ນ ຢູ່ໃນເຂງນີ້ ຕອນນີ້ມັນເຫຼືອແຕ່ກ້າງດອກ ມັນບໍ່ຕາຍ ເປັນຢາໄດ້. ໂດຍ. ດຽວທາງລູກຊິໄປຖາມເບິ່ງນຳນ້ອງຫົວເພິ່ນເບິ່ງ ຄັນມີແລ້ວດຽວຊິເອົາມາໃຫ້ນ້ອງເພິ່ນ. ເອີ ຄັນມັນໃກ້ກໍແຮງດີເດ້ບ່າວໄລ. ໂດຍ ກໍໃກ້ຢູ່ ເພາະຢູ່ໃກ້ກັນຢູ່. ຢູ່ບ້ານໃດ? ເອີ ບ້ານແກ້ງທອງ. ໄອ້ ຢູ່ນຳໜອງຫົວນັ້ນ ແຕ່ວ່າຢູ່ນຳໜອງບຸດກໍຫຼາຍ. ໂດຍ. ຢູ່ນຳສອງຄົນນີ້ລະ. ໂດຍ. ຢູ່ນຳນ້ອງ ເອີ ເຫຼືອແຕ່ຢູ່ນຳນ້ອງຫົວເວີຍ. ເພິ່ນປູກໄວ້. ໂດຍ. ໂອ້ ເຮົາໄປເຫັນໜ້າຕົວຈິງ ແຕ່ກີ້ເຫັນແຕ່ໃນຄລິບ. ໂດຍ. ແຕ່ວ່າຊື່ນຊົມເດີລູກ ວ່າ ໂດຍ ເປັນຄົນຂະຫຍັນ ເປັນຄົນຂະຫຍັນສູ້ຈິງ ພໍ່ເລີຍສົນໃຈ. ໂດຍ ຂອບໃຈຫຼາຍໆເດີທີ່ເປັນຫ່ວງລູກ. ເປັນຫ່ວງຢູ່ ພໍ່ມີແຕ່ຊ່ອຍຄົນ. ໂດຍ. ບ່າວໄລດີ ແລ້ວກໍຊ່ອຍໄດ້ຈິງ. ໂດຍ. ແລ້ວໃຫ້ບ່າວໄລຕິດຕໍ່ມາ ດຽວພໍ່ຊິສົ່ງໄອ້ພວກຢາທີ່ວ່າ ພວກຢານີ້ຢາກໃຫ້ໄປປູກນຳ ມັນມີຫຼາຍຢາ. ໂດຍ. ຄືຄັນຕິດຕໍ່ກັນໄດ້ ສົ່ງໄປປູກຢູ່ບ້ານເຈົ້ານັ້ນ ມັນຊິດີ ແລ້ວກໍຄຸຍ ແຕ່ຕ້ອງໂທມາຫາພໍ່ເດ້ ຢາກເດືອດຮ້ອນຫຍັງ ຢາກໄດ້ຫຍັງ. ໂດຍ. ຕ້ອງໂທມາ ຖ້າໂທມາແລ້ວພໍ່ຊິຕອບ. ແຕ່ວ່າກ້ວຍຮັບປະກັນວ່າເຄືອໜຶ່ງຕ້ອງໄດ້ 30 ເຖິງ 50 ກິໂລ. ໂດຍ. ເປັນກ້ວຍເຈົ້າ ເອົາໄປຢູ່ປະມານ 5 ໂລ 6 ໂລນີ້. ໂດຍ ເຄືອໜຶ່ງ 5-6 ໂລ ຄັນສູງກະປະມານ 20 ໂລ. ເອີ ນັ້ນລະ ເບື້ອງຕົ້ນມັນແລ້ວ ໂອ້ໂຫ ມັນສາມາດເຮັດໄດ້. ບາດນີ້ຢາກຖາມວ່າ ອັນກ້ວຍຢູ່ບ້ານເຈົ້ານັ້ນ ຢູ່ເຮືອນເຈົ້າບໍ່ ຫຼືຢູ່ສວນຕ່າງຫາກ? ຢູ່ສວນ ສວນໜຶ່ງ ຢູ່ຕິດເຮືອນສວນໜຶ່ງ. ອໍ ເອີ ຄັນມັນຢູ່ຈັ່ງຊັ້ນນັ້ນ ກໍພໍ່ຢາກແນະນຳວ່າ ຄັນມີງົບກໍຢາກໃຫ້ຕໍ່ນ້ຳມາ ພໍ່ຢືນຢັນວ່ານ້ຳມາແທ້. ໂດຍ. ເອີ ບໍ່ຕ້ອງຢ້ານວ່ານ້ຳບໍ່ມາ ມັນມີວິທີເຮັດ. ພໍ່ເຮັດນ້ຳຂຶ້ນເຂົາ ດຽວວ່າງໆ ພໍ່ຊິຖ່າຍຄລິບຢູ່ສວນພໍ່ໃຫ້ເບິ່ງ. ໂດຍ. ຄືມັນຊິແຕກຕ່າງກັບບ້ານເຈົ້າຫຼາຍ ໝູ່ພໍ່ເຮັດນັ້ນ. ຢາກໃຫ້ລູກນີ້ສົນໃຈ ສົນໃຈເລື່ອງທີ່ວ່າເມືອງໄທເຂົາເຮັດຈັ່ງໃດ ເຂົາຈັ່ງໄດ້ຫຼາຍ ຈັ່ງໄດ້ດີ. ໂດຍ. ຈັ່ງເຮັດໄດ້. ບ້ານໝູ່ເຈົ້ານັ້ນ ມັນບໍ່ທັນມີຜູ້ເຮັດຕາມທີ່ພໍ່ເບິ່ງໃນຄລິບ ກໍເລີຍບໍ່ ມັນກໍເລີຍບໍ່ເຫັນ. ໂດຍ. ບ້ານພໍ່ນີ້ເອົານ້ຳຂຶ້ນເຂົາ ເຂົາໄດ້ຈັ່ງໃດ ແລ້ວກໍສູບນ້ຳຂຶ້ນໄປຍອດເຂົາ ຄວາມໄກມັນນີ້ 1 ກິໂລ ແລ້ວຄວາມສູງມັນນີ້ກໍຢູ່ປະມານ 500 ເຖິງ 600 ເມັດ ສ່ຳຍອດເຂົາພຸ້ນລະ. ພູເຂົາບ້ານໝູ່ເຈົ້ານັ້ນຈິບໆ ເປັນເລື່ອງທຳມະດາເລີຍ. ຄັນວ່າຕໍ່ແບບວ່າທໍ່ດຽວນັ້ນກໍຂຶ້ນໄດ້ ແຕ່ວ່າອັນນີ້ມັນເປັນສາມແຍກເດ້ ເວລານ້ຳມັນໄຫຼຄ່ອຍແລ້ວມັນກໍບໍ່ຂຶ້ນທາງເຮືອນລູກ. ອໍ ຕົວນັ້ນເຂົາຊິໃຊ້ໄວ້ ເຂົາຊິເອີ້ນວ່າ ເອົາແອແວໄປດັນຂຶ້ນ ນີ້ ນີ້ແນວນີ້ ຕົວນີ້ມັນຊິບໍ່ມີເຄື່ອງໃນໂລກ ນີ້ເດີ. ໂດຍ. ເປັນທໍ່ຊື່ໆເດ້ ນີ້ເປັນທໍ່ສ່ຳນີ້ລະ ແຕ່ວ່າອັນນີ້ກໍສ່ຳເຄື່ອງຍົນເຄື່ອງໜຶ່ງ ຕົວນີ້ມັນຊິດັນຂຶ້ນ ເຂົາເອີ້ນແອແວ. ອໍ. ໂດຍ. ແຕ່ໝູ່ເຈົ້າບໍ່ເຄີຍເຫັນດອກ ຂອງພໍ່ມັນຫຼາຍນີ້ ຂະໜາດເກັບມາຊື່. ບໍ່ເຄີຍເຫັນ. ເຈົ້າມາຫຍັງບໍ່ນີ້? ໂດຍ ສະບາຍດີເດີ. ສະບາຍດີເດີພໍ່ເດີ. ຄັບ ໂດຍ ສະຫວັດດີຄັບ ສະຫວັດດີຄັບ. ຄັບ ສະຫວັດດີຄັບ. ຄັບ ຄັບ ສະຫວັດດີຄັບພໍ່. ຄັບ ຄັບ ດຽວຜົມໃຫ້ນ້ອງເພິ່ນຂໍເປັນເພື່ອນຄັບ. ດຽວຈັ່ງຊິຊ່ອຍເຫຼືອໄດ້ເຕັມທີ່. ຄັບຜົມ ຄັບພໍ່. ຄັບ ສະຫວັດດີຄັບ. ຄັບ ສະຫວັດດີຄັບ. ພໍ່ພິລົມ ພີ່ນ້ອງເອີຍ ຜູ້ທີ່ເພິ່ນ ຮະ ວ່າລາວ ຜູ້ທີ່ເພິ່ນຝາກຮາກໄມ້ຮາກຢາມາຊ່ອຍ ແດດນີ້ຄື ຄົນເຈັບ ຄົນ ມັນຄືຖາມນ້ອງຕະຫຼອດເລີຍແດດ. ນັ່ງບ່ອນນີ້ກໍເຈີແດດ. ເອົາຊະເນາະ ມີແຕ່ໃຫ້ນ້ອງເພິ່ນພັກຜ່ອນ ກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ນ້ອງເພິ່ນມາແຕ່ເມື່ອຍໆເນາະ. ໂດຍ. ມີແຕ່ວ່າເອົາຕາມທີ່ພໍ່ເພິ່ນບອກ ລອງກິນເບິ່ງ ອັນຫຍັງໂລກກະໂພງກະເພາະກະມີເນາະເຈົ້າເນາະ. ຄົນບ້ານແກ້ງທອງເນາະ. ຮະ? ອ້າຍເວົ້າຄົນບ້ານ ແມ່ນ ອັນທາງພໍ່ລາວຝາກມາໃຫ້ເດ້. ໂດຍ. ກ່ຽວກັບມົດລູກອີ່ຫຍັງຫັ້ນເດ້ ແລ້ວກະເລືອດຈົງເລືອດຈາງ ພໍ່ເພິ່ນກະມີຮາກໄມ້ໃຫ້ຕົ້ມກິນຄືກັນ. ໂດຍ. ເນີ້ຍ ມັນໄດ້ລູກແລ້ວບໍ່ນີ້? ໂດຍ. ໄດ້ອີກໂຕ ຫ້າໂຕ ຫົກໂຕ ຫ້າໂຕ ແຕ່ວ່າໂຕໜຶ່ງຕາຍແລ້ວ ຍັງຊະຫ້າໂຕ. ງາມເດ້ໝານີ້ເນາະ. ມັນໄດ້ລູກ ມັນໄດ້ຢູ່ໃສ? ຢູ່ພຸ້ນ. ເຈົ້າບໍ່ວ່າຢ້ານມັນຂຶ້ນໄປໄດ້ຢູ່ເທິງເຮືອນ? ຢ້ານ ແຕ່ວ່າມັນກະ ປົກກະຕິມັນກະເກີດຢູ່ຕາລ່າງນັ້ນແຫຼະ ແຕ່ວ່າຢ້ານເດ້. ຢ້ານເອງ. ໂດຍ. ພໍດີພໍ່ເພິ່ນໂທມາໃຫ້ຄວາມຮູ້ເນາະ ພີ່ນ້ອງ ເລື່ອງຫືດເລື່ອງຢາເນາະ. ດຽວຕອນແລງຈັ່ງຕັດເອົາຕົ້ນກ້ວຍນະມາບິດເອົານ້ຳມັນກິນລອງເບິ່ງເດີ. ໂດຍ. ດຽວຂ້ອຍຊິຊື້ນ້ຳໄອແດງເຮລບອຍມາໃຫ້. ນ້ຳໄອແດງນະ ເຮລບອຍເດ້. ເອີ ເຈົ້າບໍ່ຮູ້ບໍ່? ບໍ່ຮູ້ ດຽວຂ້ອຍຊື້ມາໃຫ້. ທາງນ້ຳຕານນຳເນາະ. ເອົານ້ຳຫວານໆເດ້ ທີ່ເພິ່ນເອົາໃສ່ນຳນ້ຳປັ່ນຫັ້ນເດ້ ນ້ຳຂຽວນ້ຳແດງຫັ້ນເດ້. ຈັກແລ້ວ ບໍ່ຈັກເນາະ ດຽວຈັ່ງເບິ່ງ. ມີແຕ່ແຟນຕາອີ່ຫຍັງແບບນັ້ນເນາະ. ກໍນັ້ນແຫຼະ ຄ້າຍໆແນວນັ້ນແຫຼະ ແຕ່ວ່າມັນເປັນນ້ຳໂຕໜຽວໆຫັ້ນເດ້ ມັນຢູ່ໃນຂວດແກ້ວ ມັນຫວານໂຕນັ້ນນະ. ແຕ່ກິນໂຕນັ້ນກະຄືນ້ອງນ້ຳກະ ຊ່ວງນັ້ນລາວເດືອງກະຊື້ອັນນ້ຳແດງເຮລບອຍໄປປະສົມໃສ່ກັບນ້ຳກັບຫຍັງກິນກະ ລາວກະມີສີມີສັນມີຫຍັງຂຶ້ນມາໄດ໋. ໂດຍ. ກິນໂຕນີ້ໄປນຳ. ໄປ ສາມີແຕ່ອ້າຍກັບກ່ອນເດີ ເດີ ຕອນແລງຈັ່ງຊິເຂົ້າມາຫາໃໝ່. ໂດຍ. ເນາະ ໄປ ສະບາຍດີເດີນ້ອງເດີ. ສະບາຍດີເດີ. ໂດຍ ມາ ຂໍໄມແດ່. ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລາແລ້ວ ພີ່ນ້ອງ ສະບາຍດີເດີ.